ສະບາຍດີ ສະບາຍດີຍາມເຊົ້າໆ ພີ່ນ້ອງ. ມື້ນີ້ກໍມາຢາມກັບດັກກຸ້ງເນາະ. ອັນນີ້ມັນເປັນໜອງລວມເດີພີ່ນ້ອງເດີ ແຕ່ວ່າໃນເມື່ອກ່ອນເນາະ ບ້ານຢູ່ໃນພຸ້ນ ແລະ ໜອງໂຕນີ້ມັນເປັນແບບເຮັດໜອງລວມ ມັນຖືກດິນກັບດິນເຂົາເຈົ້າເດ້. ດຽວນີ້ກໍເລີຍເປັນທັງໜອງລວມ ແລະ ເປັນດິນສ່ວນບຸກຄົນອີກເນາະ. ແຕ່ວ່າເຂົາກໍບໍ່ໄດ້ຫ້າມເນາະ ເຮົາສາມາດລົງໄປຫາຢູ່ຫາກິນໄດ້ ຄືເຮົາໄດ້ໃສ່ກັບດັກກຸ້ງໄວ້ເນາະ. ໄປເບິ່ງນຳກັນເລີຍພີ່ນ້ອງ. ແບບກຸ້ງນີ້ແບບກຸ້ງທຳມະຊາດສຸດໆເລີຍພີ່ນ້ອງ. ເບິ່ງ ໃສຈິງລິງຢູ່. ເລືອກຫອຍອອກກ່ອນ. ກະປູນີ້ ນີ້ແຫຼະ ບ້ານນອກບ້ານນາເນາະ ບໍ່ຕ້ອງໄປຊື້ ຕ້ອງໄປຕະຫຼາດເນາະ ໄປໜອງພວກນີ້ ແລ້ວກະຫາກິນກັນກໍໄດ້. ປູນີ້ກໍຊິເອົາໄວ້ ໄວ້ທອດກິນນະ. ຖືວ່າມື້ນີ້ກະໂຊກໝານສົມຄວນເນາະພີ່ນ້ອງ ແຕ່ວ່າຍັງບໍ່ຫຼາຍສ່ຳອັນເຂົານ້ອງໄຜ່ເຂົາເຈົ້າມາໃສ່ນະ. ນີ້ແຫຼະນ້ອງວ່າ ບາຍ ເຈີກັນຄລິບໜ້າເດີພີ່ນ້ອງເດີ. ຢ່າລືມເນາະ ເຂົ້າມາຮັບຊົມ ແລ້ວກໍກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້ເນາະ ເພື່ອບໍ່ພາດຄລິບໃໝ່ໆຈາກຊ່ອງຂ້າພະເຈົ້າເນາະ. ຝາກກົດໄລກົດແຊນີ້ເດີພີ່ນ້ອງເດີ.